ສະບາຍດີທຸກຄົນ ທັກທາຍສະບາຍດີ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດໃນການສົງພະເນາະ ບຸນປີໃໝ່ລາວເນາະ ມື້ທີ 3 ເນາະ. ມາເບິ່ງບັນຍາກາດທາງວັດວ່າຈະມີຄົນຫຼາຍສ່ຳໃດເນາະ ມື້ທີ 3 ເນາະ. ເຮົາຈະພາທຸກຄົນມາຮັບຊົມບັນຍາກາດຕາມແຕ່ລະວັດທີ່ເຮົາຈະໄປສົງພະກັນເນາະ. ດຽວພາຕິດຕາມຊົມກັນທຸກຄົນ. ອັນນີ້ບັນຍາກາດທາງວັດໜອງບົວທອງເນາະທຸກຄົນ. ຕົ້ນສວຍ ຄົນເຂົ້າໆອອກໆຢູ່ຕະຫຼອດເວລາເນາະ. ອັນນີ້ກໍໄດ້ ບັນຍາກາດພາຍໃນວັດເນາະ. ໄປ ດຽວຮັບຊົມບັນຍາກາດກັນທຸກຄົນ. ມັນກໍມີຂາຍອາຫານເນາະ ອາຫານຕ່າງໆ ມີ ໂອ້ ຫຼາຍຢ່າງ ຈືນລູກຊີ້ນ ປີ້ງເຂົ້າ ຈືນອີ່ຫຍັງ ພັນລະຍາພົງສາມີ ແຂງໃສ ດີແລ້ວ ສອງຄົນຫາກຄວາມຫວັງ ປາດຖະໜາຢູ່ລ່ວງ ເປັນສູ່ຢູ່ຄູ່ຄອງ ເພິ່ນວ່ານັບວ່າຖືກຕ້ອງແລ້ວ ສອດຄ່ອງກັນດີ. ບັນຍາກາດທາງວັດສີຊົມຊື່ນ ເພາະວ່າຊາຍກັບຍິງນີ້ຫ່າງກັນບໍ່ມີໄດ້ເດ້. ຄັນຍິງຊາຍໄກກັນຄົນລະຂ້າງນີ້ ໂອ້ຍ ໂລກາຊິຫວັ່ນໄຫວພຸ້ນແຫຼະ. ຄັນມະນຸດກໍຕ້ອງສູນ ໃຜຊິມາກໍ່ສ້າງໂລກາພວກໃຫຍ່ດັງ ສອງມື້ອາກາດຮ້ອນໄຄເນາະ ຫຼິ້ນນ້ຳກະ ຂໍພອນເດີ ຂໍວິງວອນພະສະຫວັນໂປດປະທານແກ່ສອງທ່ານ. ເອົາວ່າຈັ່ງໃດເນາະ ໂຍມເອື້ອຍໂຍມອ້າຍເຮົາຢູ່ຕໍ່ໜ້າພາວໄຊ. ອັນນີ້ວັດທີ 1 ເນາະ ທີ່ເຮົາມາເລີ່ມສະຕາດຢູ່ວັດນີ້ເນາະ ວັດສີຊົມຊື່ນເນາະ. ດຽວຮັບຊົມບັນຍາກາດວັດຕໍ່ໄປກັນເນາະທຸກຄົນ. ເຮົາປີນີ້ ໃນມື້ນີ້ ໃນວາລະເວລານີ້ ກໍຂໍຮຽນເຊີນຈະເລີນພອນໄດ້ເດີ ສາທາລະນະວາ. ອັນນີ້ຈະເປັນວັດທີ 2 ເນາະທຸກຄົນເນາະ ວັດຈອມໄຕເນາະ ຢູ່ທາງບ້ານດົງນາໂຊກເນາະທຸກຄົນເນາະ. ບັນຍາກາດທາງວັດ ມາເບິ່ງວ່າມື້ນີ້ເຮົາຈະພາໄປຄົນໄປສົງພະໄດ້ຈັກວັດເນາະ. ຢູ່ວັດນີ້ນີ້ກໍຈະມີນ້ຳພຸແບບນີ້ເນາະ ຜູ້ຄົນສາມາດລົງມາຫຼິ້ນໄດ້ ແລ້ວກໍຖ່າຍຮູບໄດ້ເນາະ. ຜູ້ເລັກເດັກນ້ອຍນີ້ກໍມັກແຮງເລີຍເນາະ ເປັນນ້ຳພຸແບບນີ້ນະ. ສວຍງາມເດ້ເນາະ. ອັນນີ້ກໍຈະເປັນບັນຍາກາດທາງວັດຈອມໄຕຢູ່ບ້ານດົງນາໂຊກເນາະ ທຸກຄົນ ກໍຈະປະມານນີ້ເນາະ. ດຽວໄປເບິ່ງບັນຍາກາດທາງວັດຕໍ່ໄປເນາະ. ເຮົາກໍຈະຖ່າຍປະມານນີ້ເນາະ ກໍເປັນແຕ່ລະວັດແຕ່ລະວັດ ກໍຈະປະມານນີ້ເນາະ. ຢາກໃຫ້ທຸກຄົນໄດ້ຮັບຊົມນຳກັນວ່າບັນຍາກາດທາງແຕ່ລະວັດ ທາງມື້ສົງການເນາະ ຫຼືວ່າບຸນປີໃໝ່ມື້ທີ 3 ເນາະ ໃນການສົງພະເນາະ. ອັນນີ້ຈະເປັນວັດທີ 3 ເນາະທຸກຄົນເນາະ ວັດໄຕໃຫຍ່ສີສະຫວ່າງ. ດຽວໄປຮັບຊົມບັນຍາກາດທາງພາຍໃນນຳກັນເນາະທຸກຄົນເນາະ. ໂອ້ ທາງວັດນີ້ຈະຢູ່ລະຫວ່າງທາງເສັ້ນທາງເລກທີ 13 ເນາະ. ເອົາມາຊາຍ ຂໍອະນຸໂມທະນານຳເດີ ແຕ່ກັນແລ້ວພໍ່ແມ່ ການທາງວັດ ໃນສ່ວນຂອງຄົນ ເພື່ອເອົາເລີກເອົາໄຊ ສົ່ງທ້າຍປີ ເກົ່າ ຈະພາທຸກຄົນຍ່າງອ້ອມເບິ່ງເນາະ ວ່າບັນຍາກາດຈະເປັນແບບໃດ. ທີ່ອອກເງິນຍາດໂຍມໄດ້ ຈະຈັດສະຖານທີ່ໃຫ້ພໍ່ແມ່ຄູບາອາຈານ ໄດ້ສູດປະລິຕະມົງຄຸນເນາະ. ຂອງສີ່ໝູ່ບ້ານ ແລະ ບາງໃຈ ບາງໃຈ ຢາກຮ່ວມ ຢາກສົນໃຈ ຫຼືວ່າເວລາວ່າງກໍສາມາດຮ່ວມໄດ້ເດີ ອອກຕົນຍາດໂຍມເດີ ເຂົ້າມາແລ້ວ ຢ່າລືມຫົດສົງພະ ຫົດສົງພະແລ້ວ ຢ່າລືມມັດຂໍ້ຕໍ່ແຂນ ເພື່ອເອົາໂຊກເອົາໄຊ ອຸປະໂມທະນາ ຢາກເປັນເຈົ້າພາບ ໄປໃສບໍ່ກິນເຫຼົ້າກິນເບຍ ຂໍໃຫ້ກິນມີສະຕິເນາະ ບໍ່ກິນເມົາຈົນເກີນໄປ ກິນໃຫ້ມີສະຕິ ລະວັງໂຕເນາະ ເພື່ອຄວາມບໍ່ປະໝາດ ໃຫ້ຢູ່ເຢັນເປັນສຸກ. ນີ້ບັນຍາກາດເນາະ ເກີດຫໍພະສີວະລີ. ກໍຖືວ່າໄດ້ຮອບໜຶ່ງແລ້ວເນາະທຸກຄົນ ຍ່າງມາເນາະ ກໍຈະປະມານນີ້ເນາະ. ວັດສີສະຫວ່າງ. ອັນນີ້ບັນຍາກາດທາງວັດໄຕນ້ອຍເນາະທຸກຄົນ. ວັດໄຕນ້ອຍ ລັດຕະນະມົງຄຸນ. ໂອ້ ຕົ້ນໂພບັກໃຫຍ່ ຕົ້ນບັກໃຫຍ່ເນາະ ຕົ້ນນີ້ນະ ນະ. ທາງວັດໄຕນ້ອຍເນາະ. ວັດນີ້ເປັນວັດທີສີ່ເນາະ ທີ່ເຮົາມາ. ບັນຍາກາດຢູ່ທາງນີ້ກະຄົນມາຫຼາຍເດ້ເນາະ. ອັນນີ້ມີຮອດເຈົ້າໜ້າທີ່ມາອຳນວຍຄວາມສະດວກໃນການຈອດລົດໃຫ້ພ້ອມເລີຍນີ້ເນາະທຸກຄົນເນາະ. ອັນນີ້ຢູ່ທີ່ວັດອຸມົງເນາະ ອຸມົງຄາລາມ. ອັນນີ້ບັນຍາກາດທາງພາຍໃນວັດເນາະທຸກຄົນເນາະ. ໂອ້ ວັດນີ້ກໍໃຫຍ່ກວ່າວັດໄຕໃຫຍ່ ວັດໄຕນ້ອຍເດ້ເນາະ. ເພາະວ່າ ໂອ້ ເພິ່ນກຳລັງເຮັດໃໝ່ເດ້ນີ້ນະ. ໂອ້ ທາງນັ້ນເນາະ. ໂອ້ ຄືຊິຄັກເນາະ. ນີ້ເນາະທຸກຄົນເນາະ ທາງໃນນະ ເພິ່ນເຮັດນະ ຍັງບໍ່ແລ້ວດີເທື່ອເນາະ. ຕອນນີ້ເຮົາກໍມາຮອດວັດທີຫ້າແລ້ວເນາະ ບໍ່ຫ້າກໍຫົກ. ຕາມເສັ້ນທາງຖະໜົນສຸພານຸວົງເນາະ ທີ່ເຮົາມາ. ມີຜູ້ຄົນມາວັດຂຸນຕາວະນາລາມເນາະ. ໂອ້ ທາງວັດນີ້ແຮ່ງໃຫຍ່ເນາະ ສວຍງາມເດ້ນີ້ເນາະ. ໂອ້ ໃຫຍ່. ກໍມີບ່ອນຖ່າຍຮູບຢູ່ເດ້ນີ້ທຸກຄົນ. ປ້າ ຈັດບ່ອນໃຫ້ທຸກຄົນໄດ້ຖ່າຍຮູບນຳນີ້ເນາະ. ໂອ້ ມີຕົ້ນໄມ້ຢູ່ກາງ ມີບ່ອນນັ່ງຫຼິ້ນເດ້ນີ້ນະທຸກຄົນ. ຄັກໄດ໋ເນາະ. ບັນຍາກາດທາງວັດ. ຕອນນີ້ເຮົາກະມາຮອດ ບໍ່ແນ່ໃຈວ່າແມ່ນວັດອົງຕື້ບໍ່ເນາະທຸກຄົນເນາະ. ອອກມາທາງຫຼັງເນາະ ເຂົ້າທາງຫຼັງເນາະ. ນີ້ບັນຍາກາດເນາະ ອັນນີ້ ກຳຫຼຽນເນາະ ກຳຫຼຽນຢອດໃສ່ບາດ ເບິ່ງວ່າອັນນັ້ນເນາະ. ປັດຈຸບັນໃຈໃບນ້ອຍໃບໃຫຍ່ ຢາກກິນ ໃຫ້ເປັນຕົ້ນກະຕັ້ງ ໂອ້ ເພິ່ນກະໃຫ້ເຊົ່າບູຊາພະໄດ້ເດ້ນີ້. ຢາກປ້ອນຜົງໃນກອງອັດຖະ ໃນກອງບຸນກອງກຸສົນ ກະປ້ອນລົງ ບໍ່ເປັນຫຍັງ. ສ່ຽງໂຊກສ່ຽງຊີ ໂອ້ ທາງວັດນີ້ກະງາມເດ້ ງາມແທ້ງາມວ່າ ທາງວັດນີ້ງາມ ນີ້ຕັ້ງງາມ. ຜູ້ຄົນມາສົງພະ ສ່ຽງຊີເບິ່ງເປັນຈັ່ງໃດ ມັດແຂນເບິ່ງເນາະ ຂໍພອນ ກະມີໂອກາດແລ້ວ ກະຈະເລີນພອນ ຂອບຄຸນຍາດໂຍມເນາະ. ອາກາດກະພໍດີ ແສງພະອາທິດກຳລັງບວດ ກຳລັງບວດທີ່ສີຟ້າເນາະ ກຳລັງມາປິດມາບັງໃຫ້ພວກເຮົາໄດ້ເລາະທ່ຽວ ເລາະຊົມ ສ້າງບາລະມີເອົາເອງ ເພິ່ນ ດັ່ງນັກປາດພໍ່ແມ່ຄູບາອາຈານເຄີຍເວົ້າ ນັກໂຄສົກເພິ່ນເຄີຍວ່າ ພໍ່ແມ່ຄູບາອາຈານເຄີຍເວົ້າມາ ບຸນບຸນໜຶ່ງບໍ່ມີໃຜປັນໃຫ້ ເພິ່ນວ່າຈັ່ງຊັ້ນເນາະ ບໍ່ແມ່ນແຍກອອກໄດ້ຄືໄມ້ຜ່າກາງ. ໂອ້ ເຮັດງາມໄດ໋ນີ້ເນາະ. ບຸນບໍ່ມີ ບໍ່ສາມາດທີ່ຈະແບ່ງ ແຕ່ວ່າບຸນສາມາດໃຫ້ກຳລັງໃຈ ບຸນສາມາດແບ່ງປັນດ້ວຍກຳລັງໃຈ ດ້ວຍອານິສົງ. ດຽວເຮົາຈະພາທຸກຄົນຍ່າງອອກໄປທາງນອກເບິ່ງເນາະ ເບິ່ງວ່າບັນຍາກາດເປັນແບບໃດເນາະ. ທາງເສັ້ນນີ້ເພິ່ນກຳລັງປົວແປງຢູ່ ຍັງບໍ່ທັນແລ້ວເນາະ ລົດຕິດແຮງເດ້ເສັ້ນນີ້ນະ. ຕອນນີ້ຍັງໄຄເນາະ ຍັງຕູດໄດ້ ແລງໜ້ອຍໜຶ່ງນີ້ແຮ່ງຈະຕູດບໍ່ໄດ້ເລີຍເນາະ ທາງນີ້ນະເນາະ. ເດ້ ອັນນີ້ທາງນີ້ເນາະ ເພິ່ນກຳລັງແປງ ເພິ່ນ ໂອ້ ເທຄອນກຣີດຍົກຂຶ້ນສູງເລີຍ. ຢູ່ວັດ ໜ້າວັດອົງຕື້ນະ ວັດອົງຕື້ມະຫາວິຫານ.